ຄັບ ສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ຄືເກົ່າຄືເດີມເດີ FC ເດີ. ມື້ນີ້ກະຢູ່ກັບແມ່ຄືເກົ່າເນາະ. ສະບາຍດີ ສະບາຍດີ FC. ມື້ນີ້ກະຊິພາ FC ມາສອບຖາມເນາະ, ມີ FC ເພິ່ນກະຖາມເຂົ້າມາຫຼາຍເນາະ. ຫຼັງຈາກທີ່ສາວຜູ້ໄທໄດ້ສອບຖາມແມ່ວ່າພໍ່ເປັນຄົນໄທ ຫຼືເປັນຄົນລາວ ຫຼືເປັນຄົນຈີນເນາະ ຫຼືວ່າເປັນຄົນຊາດໃດເນາະ, ກະ FC ເພິ່ນກະຖາມເຂົ້າມາຫຼາຍ, ກະມື້ນີ້ກະຊິມາອະທິບາຍໃຫ້ FC ຟັງເນາະ. ບາງຄົນກະວ່າພໍ່ເປັນຄົນໄທເຊື້ອສາຍຈີນແທ້ບໍ່? ຖາມແມ່ໃຫ້ຄັກໆເບິ່ງດູ. ບາງຄົນກະວ່າຕົ້ນຕໍເປັນຈັ່ງໃດເນາະ, ແບບວ່າ ສາວຜູ້ໄທກະຊິພາທຸກຄົນມາຖາມແມ່ເນາະ. ຄຳຖາມທີໜຶ່ງກະຊິຖາມເພິ່ນວ່າ ແມ່ນະໄດ້ໄປທຳງານທີ່ກຸງເທບນະປີໃດນະ ແລ້ວກະໄປທຳງານຫຍັງ? ອໍ ຈຳບໍ່ໄດ້ແລ້ວເນາະ, ຕັ້ງແຕ່ຮຽນຈົບພຸ້ນເນາະ ໄປທຳງານນະ. ໄປກະໄປແບບລັກໆລອບໆຫັ້ນນະ, ແບບວ່າໄປແບບບໍ່ໄດ້ບັດໄດ້ເບີ. ໄປກະໄປກັບນາຍໜ້າ. ໄປແລ້ວກະເພິ່ນກະມາ ໄປຮອດສຳນັກງານແລ້ວເພິ່ນກະມາແຍກທາງກັນໄປ. ໄປທຳງານຢູ່ພຸ້ນ ແຖວນະຄອນປະຖົມ. ໄປທຳໂຮງງານກຸງສຣີຫັ້ນນະ. ໄປແລ້ວກະຖືກຂາຍອີກໄດ໋. ອໍ ຖືກຂາຍ. ຖືກຂາຍແລ້ວ ບັດນີ້ກະໂດນຈັບ, ໂດນຈັບແລ້ວກະໄປເຂົ້າຄຸກອີກປະມານປີໜຶ່ງ. ໂອ້ ຢູ່ ຕມ ຊົນພູ. ແລ້ວກະບັດນີ້ເພິ່ນກະສົ່ງກັບມາ, ສົ່ງກັບມາແລ້ວກະໄປໃໝ່ອີກບັດນີ້ນະ. ໄປໃໝ່ອີກ ຍັງ ບັດນີ້ກະຈັ່ງໄດ້ໄປທຳງານຮ້ານອາຫານ. ອໍ ໄປທຳງານຮ້ານອາຫານປະມານ 2 ປີ ແລ້ວກະໄປພໍ້ກັນກັບພໍ່ຂອງນ້ອງທອງໄທນະ. ອໍ ກະເລີຍໄປມັກໄປຮັກກັນ ກະເລີຍເອົາໄດ້ກັນຢູ່ຮ້ານອາຫານ. ພໍ່ກັບໄປທຳງານຢູ່ຮ້ານອາຫານ ພໍ່ກໍໄປທຳງານຢູ່ຮ້ານອາຫານ. ອໍ ແບບເພິ່ນໄປເປັນລູກຈ້າງບໍ່ ຫຼືວ່າຈັ່ງໃດແມ່? ເພິ່ນກໍໄປເປັນລູກຈ້າງນີ້ແຫຼະ, ເພິ່ນກໍໄປເປັນກຸກເປັນເພິ່ນນັ້ນນະ. ອໍ ແລ້ວກະທຳງານນຳກັນບໍ່? ເອີ ບັດແລ້ວກະທຳງານນຳກັນ. ທຳງານນຳກັນ ແລ້ວກະມັກຮັກຢູ່ກິນນຳກັນ. ມັກຮັກກະເລີຍຢູ່ນຳກັນ. ຢູ່ນຳກັນຈັກປີບໍ່ແມ່? ຫຼາຍປີຢູ່ແລ້ວ 6-7 ປີພຸ້ນແຫຼະ. ເພື່ອ ຊິອັນນັ້ນ ເພື່ອຊິໄດ້ນ້ອງທອງໄທມາກະຕັ້ງຫຼາຍປີ. ໂອ້ ຢູ່ນຳກັນປະມານ 6-7 ປີເນາະ. ສາວຜູ້ໄທກະຊິມາຖາມຄຳເກົ່າຄືນຫຼັງຂອງແມ່ເນາະ ວ່າເປັນມາຈັ່ງໃດເນາະ. ການ ຢ່າງທີ່ແມ່ເວົ້າສູ່ຟັງເນາະ ຢູ່ນຳກັນຈົນ 6-7 ປີ ແລ້ວກະເພື່ອຊິໄດ້ນີ້ກະໄປຂໍ ເພື່ອຊິໄດ້ນ້ອງທອງໄທນີ້ກະໄປຂໍນຳສິ່ງສັກສິດຫຼາຍທີ່ຫຼາຍແຫ່ງ ຫຼາຍທີ່ຫຼາຍແຫ່ງ. ແມ່ນເນາະ ແລະ ຢາກຊິຖາມແມ່ວ່າ ຢາກຊິຖາມວ່າ ພໍ່ນະຊື່ແນວເລີນະ ຖ້າ FC ເພິ່ນໄດ້ຟັງໃນເຄສກ່ອນເນາະ ກະຊິຮູ້ເນາະ ແຕ່ວ່າ FC ຫຼາຍໆຄົນເພິ່ນກະຍັງບໍ່ໄດ້ເຫັນເຄສກ່ອນເນາະ ທີ່ສາວຜູ້ໄທມາສອບຖາມຊື່ພໍ່ນຳແມ່ເນາະ. ພໍ່ເຂົາຊື່ຄຳເຊັງ ແຕ່ນາມສະກຸນນະບໍ່ຮູ້ຈັກ ຈຳບໍ່ໄດ້. ອໍ ແບບສະໄໝກ່ອນບໍ່ໄດ້ສົນໃຈກັບນາມສະກຸນເຂົາເທົ່າໃດນະ. ແມ່ນໆ ຕັ້ງແຕ່ຈັກປີຄືນຫຼັງແມ່? ຮະ? ຕັ້ງແຕ່ຈັກປີວະ? 30 ກວ່າປີແລ້ວ. ປ້າ 30 ກວ່າປີຄືນຫຼັງ. 34 ປີ. ຄົນສະໄໝກ່ອນເພິ່ນບໍ່ຄ່ອຍສົນໃຈກັບນາມສະກຸນແນ່ເນາະ. ໂທລະສັບກໍບໍ່ໄດ້ ການສື່ສານກັນ. ອໍ ຕອນແມ່ເອົາກັນກັບພໍ່ຢູ່ກິນນຳກັນນີ້ກະ ຍາດພີ່ນ້ອງກໍຮູ້ບໍ່? ຮູ້ ແບບວ່ານ້ອງສາວເຂົາກໍຮູ້ຄືກັນ. ອໍ ນ້ອງສາວກໍຮູ້ວ່າ ພໍ່ຂອງຂ້ອຍນີ້ເປັນຄົນໄທເຊື້ອສາຍຈີນ. FC ເພິ່ນກະແບບຖາມເຂົ້າມາເນາະ ເພິ່ນກະແບບບໍ່ໝັ້ນໃຈເນາະ ເພິ່ນກະຖາມວ່າ ອັນນີ້ ພໍ່ນ້ອງທອງໄທນີ້ເປັນຄົນໄທເຊື້ອສາຍຈີນແທ້ບໍ່ ຫຼືວ່າແບບທຳຄອນເທັນ ແບບວ່າເວົ້າໃຫ້ຄົນໄທຮັກຄົນໄທເຊື່ອຊື່ໆນະ? ຢາກໄດ້ຍິນຈາກປາກແມ່ອີກສັກຄັ້ງໜຶ່ງ. ເປັນຄົນໄທເຊື້ອສາຍຈີນຈິງ ແຕ່ເຂົາມີໄດ້ຍາດຕິພີ່ນ້ອງເສີຍໆນີ້ນະ. ອໍ ມີໄດ້ໂຕະ ມີໄດ້ຫຼອກລວງ FC ດອກ. ແມ່ນເນາະ ແມ່ກະເຮັດເພື່ອລູກ ລູກກະ ເຮົາວ່າຢາກໄດ້ນົມປ່ຽວ ເຊື້ອນົມປ່ຽວນະ. ແມ່ກະໃຫ້ຄຳຢືນຢັນແລ້ວເນາະທຸກຄົນ ບໍ່ແມ່ນວ່າທຳຄອນເທັນເນາະ ແບບວ່າສາວຜູ້ໄທກະ FC ເພິ່ນເວົ້າວ່າ ເອົ້າ ຕອນແຕ່ກີ້ຄືບໍ່ບອກໃຫ້ລູກຮູ້ ລູກກະ 5 ຂວບກະຮູ້ແລ້ວວ່າພໍ່ເປັນຈັ່ງໃດ ຈົນພໍ່ ວັນແລກກະເພິ່ນວ່າ ຈົນພໍ່ເສຍແລ້ວ ກະດູກເຂົ້າທາດແລ້ວ ຍັງມາຖາມເນາະ FC ບາງຄົນເພິ່ນກະຄອມເມັນຈັ່ງຊີ້ ເອົ້າ ຕອນແຕ່ກີ້ກະແບບວ່າແມ່ກະບໍ່ຄ່ອຍໄດ້ກັບມາເນາະແມ່ ບໍ່ຄ່ອຍໄດ້ 5 ຂວບ ມາ ບໍ່ຄ່ອຍໄດ້ກັບມາບ້ານ ແລະເຈົ້າ ຢູ່ແຕ່ເມືອງໄທ ເຈົ້ານະແບບປະໃຫ້ຂ້ອຍ ໃຫ້ຍາຍລ້ຽງເອົາ ຢູ່ກັບຍາຍ ຍາຍລ້ຽງ ຕອນຈັກຂວບ? ໄປຕັ້ງແຕ່ນ້ອງທອງໄທໄດ້ 9 ເດືອນ ເນາະ ກະໄປຫາເງິນນັ້ນແຫຼະ ເພາະຄວາມຈົນ. ແມ່ນເນາະ ຄືທີ່ສາວຜູ້ໄທໄດ້ເວົ້າໄປໃນຄລິບກ່ອນເນາະ ກະເພາະຄວາມຈົນ ແລ້ວກະແມ່ກະບໍ່ຄ່ອຍໄດ້ກັບມາບ້ານແດ່ເນາະ ສາວຜູ້ໄທກະໄດ້ຍິນ ແຕ່ກີ້ກະບໍ່ມີໂທລະສັບຕິດຕໍ່ກັນສື່ສານຄືໃນຊຸມື້ນີ້ເດ້ພີ່ນ້ອງເນາະ ຕອນ 30 ປີຂຶ້ນຫຼັງຫັ້ນນະ ຕັ້ງແຕ່ 20 ກວ່າປີນະເນາະ. ສະໄໝແຕ່ກີ້ໄປທຳງານເດືອນລະພັນ ສະໄໝແຕ່ກີ້ໄປທຳງານນະ ເດືອນລະພັນ ເດືອນລະພັນກໍວ່າໄດ້ດີແລ້ວ. ແມ່ນ ຕັ້ງແຕ່ເງິນເດືອນເດືອນລະພັນເນາະ ຕອນປັດຈຸບັນນີ້ກໍເງິນເດືອນກະໝື່ນປາຍ ເດືອນ 12,000 ແລ້ວ. ແມ່ນ ກະຫ່າງກັນຫຼາຍເນາະ FC ເນາະ FC ກະຄືຊິເຂົ້າໃຈເນາະ ແຕ່ວ່າສາວຜູ້ໄທກະໄດ້ຍິນຈາກແມ່ເພິ່ນກະເວົ້າຢູ່ ຫາເປັນເດັກນ້ອຍເນາະ ເປັນເດັກນ້ອຍ ແລ້ວກະແຕ່ກີ້ກະບໍ່ໄດ້ເຮັດເພຈ ບໍ່ໄດ້ຫຼິ້ນເພຈ ຫຼິ້ນເຟສບຸກ ຫຼິ້ນຢູທູບແບບນີ້ເນາະ. ກະສາວຜູ້ໄທກະແບບໃຫຍ່ມາ ແລ້ວກະຢາກມາສອບຖາມແມ່ໃຫ້ແບບຮູ້ຊັດເຈນເນາະ ຄັກ ແລ້ວກະມາສອບຖາມເພິ່ນກະແບບວ່າບໍ່ໄດ້ຢາກຖາມຫາຍາດ ບໍ່ໄດ້ຢາກຫຍັງດອກເນາະ ຈຸດປະສົງກໍຄືແບບວ່າຢາກຮູ້ ຢາກຮູ້ເນາະວ່າພໍ່ນີ້ເປັນຄົນໄທເຊື້ອສາຍຈີນແທ້ບໍ່ ຫຼືວ່າເປັນຄົນລາວ ຫຼືວ່າເປັນຄົນຊາດໃດເນາະ ກໍເລີຍພາ FC ນີ້ມາຖາມເພິ່ນໃຫ້ມັນແນ່ໃຈ ທັງສາວຜູ້ໄທ ແລ້ວກໍທັງ FC ເນາະ ວ່າສາວຜູ້ໄທນີ້ຫຼອກລວງບໍ່ ແລ້ວກໍແມ່ນີ້ເວົ້າຫຼອກລວງ FC ບໍ່ເນາະ ແບບວ່າບໍ່ໄດ້ແບບວ່າຕ້ອງການຢາກໄດ້ສັນຊາດໄທເນາະ ແບບວ່າຂໍ້ມູນຫຍັງກະແບບວ່າບໍ່ຊັດເຈນເນາະ ເພາະວ່າໃນສະໄໝແຕ່ກີ້ເນາະແມ່ ສະໄໝແຕ່ກີ້ກະແບບວ່າຈັກຊິວ່າຈັ່ງໃດ ແມ່ນຫຍັງກໍແບບວ່າບໍ່ໄດ້ແບບວ່າລະອຽດນະນະ ແລະນາມສະກຸນພໍ່ກໍແບບ ເພິ່ນກໍແບບວ່າໄມ່ໄດ້ບອກເນາະ ເພິ່ນກໍບໍ່ໄດ້ສົນນຳນາມສະກຸນຫຍັງຫັ້ນນະ ແລ້ວກໍ FC ເພິ່ນວ່າຄັນຮູ້ນາມສະກຸນນີ້ຕາມຫາຍາດນີ້ສະບາຍເພິ່ນວ່າ ແຕ່ຍາດພໍ່ເພິ່ນມີບໍ່ຫຼາຍບໍ່ແມ່? ມີບໍ່ຫຼາຍ. ເພິ່ນນະມີນ້ອງສາວຜູ້ດຽວບໍ່? ກໍນ້ອງສາວຜູ້ດຽວ. ອອກມາກິນນຳກັນລະ. ຕັ້ງແຕ່ 30 ປີຂຶ້ນຫຼັງ ລູກກັບຫຼານກັນ. ຖ້ານ້ອງທອງໄທນີ້ເກີດຢູ່ປະເທດໄທ ຫຼືເກີດຢູ່ປະເທດລາວເນາະ ກະເຂດກ່ອນກະໄດ້ຖ່າຍ ໄດ້ເວົ້າໄປສຳພາດຖາມແມ່ແລ້ວເນາະ ຖ້າ FC ໄດ້ຕິດຕາມ ແລ້ວກະຊິໃຫ້ແມ່ບອກເພິ່ນອີກຄັ້ງເນາະວ່າເກີດຢູ່ທີ່ປະເທດໄທ ຫຼືປະເທດລາວ. ເກີດຢູ່ປະເທດລາວ ໄມ່ໄດ້ເກີດຢູ່ປະເທດໄທ. ຂໍ້ມູນມັນກໍເລີຍ ບ້ານໂພນຄໍ້ນີ້ແຫຼະ. ແມ່ນ FC ເພິ່ນວ່າ ຖ້າວ່າຢາກຕາມຫາຍາດນີ້ຕ້ອງມີແບບຂໍ້ມູນ ຫຼືວ່າຫຼັກຖານ ແບບວ່າທາງພໍ່ເນາະ ວ່າພໍ່ເພິ່ນກໍບໍ່ໄດ້ເຮັດບັດເຮັດເບີຫຍັງໃຫ້ບໍ? ໄມ່ໄດ້ເຮັດ ໄມ່ໄດ້ເຮັດ. ສະໄໝແຕ່ກີ້ເນາະ ສະໄໝແຕ່ກີ້. ແລ້ວກໍເຮັດຫຍັງກໍຍາກເນາະ ວ່າແລ້ວກໍ ເຮັດຫຍັງກໍຍາກ. ແມ່ນ. ຄັນມີແຕ່ບັດກໍໄປຄອດລູກຢູ່ໄທກໍໄມ່ໄດ້ ສະໄໝແຕ່ກີ້. ແມ່ນ ເພິ່ນກໍເລີຍພາມາຄອດຢູ່ບ້ານເນາະ ແລ້ວກໍອີກຢ່າງການບໍ່ໄດ້ຢູ່ກັບລາວກໍບໍ່ມີແບບໃບແຈ້ງເກີດຄືທຸກມື້ນີ້ເນາະ. ຄອດໝໍຕຸ່ມແຍ. ຄອດກໍຄອດໝໍຕຸ່ມແຍເນາະ FC ເນາະ. ອັນນີ້ກໍເວນກຳອີກ ແບບວ່າ FC ເພິ່ນວ່າອັນນີ້ກໍເວນກຳອີກເນາະ ແບບວ່າອັນນີ້ກໍແບບວ່າແລ້ວແຕ່ໂຊກຊະຕາວາສະໜາໃຜມັນເນາະ FC. ຊື້ຂະໜົມມາກໍເອົາໄປຊູໝູ່ພຸ້ນກິນ. ແຕ່ແບບສາວຜູ້ໄທກໍແບບໂຊກບໍ່ດີປານໃດເນາະ ໂຊກບໍ່ເຂົ້າຂ້າງປານໃດ ເພາະວ່າແມ່ກໍໄດ້ມາຄອດຢູ່ທີ່ບ້ານ ຢູ່ປະເທດລາວ. ແມ່ນ ກະທີ່ອອກມາເຮັດຄລິບນີ້ກະບໍ່ໄດ້ແບບວ່າຕ້ອງການຢາກມີສິດເຮັດບັດເຮັດຫຍັງເນາະ ແບບວ່າກະຢາກເຮັດບັດບໍ່ ກະຢາກເຮັດຢູ່ ຢາກມີສິດເປັນແບບຄືຄົນໄທຢູ່ເນາະ ຫາແບບວ່າພໍ່ພັດ ແບບເພິ່ນກໍມີຍາດພີ່ນ້ອງ ແບບວ່ານ້ອງສາວແຄ່ຄົນດຽວເບິດໃນຕອນນັ້ນ ບັດນ້ອງສາວເພິ່ນກໍອາຍຸຫຼາຍແລ້ວ ພັດເພິ່ນກໍບໍ່ມີແຟນບໍ່ແມ່ ນ້ອງສາວເພິ່ນ? ໄມ່ໄດ້ແຟນ. ແບບວ່າຄ້າຍໆ ແບບວ່າຄືແບບມັກຜູ້ຍິງຄືກັນນີ້ບໍ່? ຄ້າຍໆ ທອມ. ນີ້ແມ່ເພິ່ນກໍເວົ້າສູ່ສາວຜູ້ໄທຟັງຢູ່ເນາະ ແຕ່ເພິ່ນກໍເລີຍເສຍຊີວິດເບິດແລ້ວເນາະ. ກະອັນນີ້ກະໂຊກຮ້າຍຂອງສາວຜູ້ໄທອີກ. ອັນນີ້ກະແບບວ່າລູກຄຶ່ງໄທລາວນີ້ກະມີຫຼາຍຄົນເນາະ ບາງຄົນກະພໍ່ເພິ່ນກະຍັງມີຊີວິດຢູ່ ບາງຄົນກະພໍ່ເພິ່ນເສຍ ແລ້ວກະມີຍາດພີ່ນ້ອງເພິ່ນຫຼາຍເນາະ ກະຮັບຮອງເອົາ. ອັນນີ້ກະແລ້ວແຕ່ໂຊກວາສະໜາໃຜມັນເນາະ. ບາງຄົນກະເກີດຢູ່ທີ່ປະເທດໄທ ແລ້ວກະມີໃບແຈ້ງເກີດເນາະ ກັບເພິ່ນກະວ່າເອົາໄປຂຶ້ນທະບຽນນຳອຳເພີ ນຳຫຍັງແມ່ເພິ່ນວ່ານະ ໄປຂຶ້ນທະບຽນເຮັດບັດປະຊາຊົນ. ຢູ່ອຳເພີ. ແມ່ນໆ ແຕ່ສາວຜູ້ໄທເພິ່ນບໍ່ໄດ້ໂຊກດີແບບນັ້ນເນາະ ກະເລີຍມາຖາມແມ່ໃຫ້ຮູ້ວ່າພໍ່ນີ້ເປັນຄົນໄທເຊື້ອສາຍຈີນແທ້ໆບໍ່ ຫຼືວ່າເປັນຄົນລາວ ຫຼືວ່າເປັນຄົນຊາດໃດ? ມື້ນີ້ແມ່ກະໄດ້ມາຢືນຢັນ ຫຼືວ່າທຳຄອນເທັນໃຫ້ຄົນໄທເຊີຮັກແພງຊື່ໆເນາະ ຫຼືວ່າຂີ້ໂຕະຂີ້ຕົ້ມເນາະ. ກະມາຢືນຢັນກັບແມ່ແລ້ວເນາະທຸກຄົນ. ກະອອກມາທຳຄລິບນີ້ກະເພື່ອຢາກໃຫ້ທຸກຄົນໄດ້ຮູ້ນຳກັນເນາະ ວ່າສາວຜູ້ໄທນີ້ເປັນລູກຄຶ່ງໄທລາວຈິງໆເນາະ. ແລ້ວກະແບບວ່າຢາກຕ້ອງຮຽກຮ້ອງຢາກໄດ້ທຳບັດປະຊາຊົນບໍ່ເນາະ ກະບໍ່ເນາະ ຂໍພຽງວ່າສາວຜູ້ໄທນີ້ໄດ້ຮູ້ຄວາມຈິງ ວ່າເປັນລູກຄຶ່ງໄທລາວ ແລ້ວມີສາຍເລືອດໄທຢູ່ໃນຕົວເນາະ ກະດີໃຈ ແລ້ວກະຝາກພີ່ນ້ອງ FC ຝັ່ງໄທເນາະ ຮັກແພງເປັນລູກເປັນຫຼານແດ່ເດີເນາະ ເຖິງວ່າຊິບໍ່ໄດ້ມີສິດຫຍັງກະເນາະ ກະຮັກບໍ່ໄດ້ຫຼັກຖານຫຍັງພຽງພໍກະເນາະ ກະເພາະວ່າແມ່ໄປໃນສະໄໝແຕ່ກີ້ກະບໍ່ໄດ້ ໄປແບບລັກລອບໄປ. ແມ່ນ ອັນນີ້ກະແບບເປັນເວນກຳໃຜມັນ ໂຊກຊະຕາໃຜມັນເນາະ. ກະຂໍແຄ່ໄດ້ຮູ້ວ່າພໍ່ເປັນຄົນໃດຄົນໃດກະດີໃຈແລ້ວ. ເປັນຫວັດເປັນໄອເນາະທຸກຄົນເອີຍ. ສຳລັບຄລິບນີ້ກະຊິຂໍຈົບໄວ້ພຽງເທົ່ານີ້ເດີ FC ເດີ. ກັບແມ່ກະຊິໄດ້ຂໍຈົບໄວ້ພຽງເທົ່ານີ້ເນາະ. ຄລິບຕໍ່ໄປກະຝາກຕິດຕາມຮັບຊົມຄລິບຕໍ່ໄປເນາະ ຊິມາສອບຖາມແມ່ຕື່ມອີກເນາະພີ່ນ້ອງ. ຂອບຄຸນຄ່ະ.